ຄືໄດ້ຍິງຜ່ານພີ່ນ້ອງເອີຍ. ບໍ່ຍັງຢູ່ນີ້ໂລດ ປະມານ 10 ແມັດ. ຟານຢູ່ນີ້ ແລ່ນໄປພຸ້ນເລັວ. ສະບາຍດີພີ່ນ້ອງ, ມື້ນີ້ກະເຂົ້າປ່າຫາຢູ່ຫາກິນຄືເກົ່າ. ຂີ່ລົດໄຖໄປພຸ້ນແຫຼະ ທາງກັງຫັນລົມ. ປີນີ້ບໍ່ໄດ້ໄປດົນແລ້ວ ຕັ້ງແຕ່ເດືອນ 3 ພຸ້ນແຫຼະ. ຂີ່ລົດໄຖມາແຕ່ບ້ານເລີຍມື້ນີ້. ສະບາຍດີຊຸມເພິ່ນລົດໄຖ. ສະບາຍດີ. ໂອ້ ທາງກະໄດ້ເພເບິດພີ່ນ້ອງເອີຍ. ຕົກໜັກປີນີ້ນະ. ໂອ້ຍ ແຕ່ກ່ອນນັ້ນເອົາລົດໃຫຍ່ໄປປະຢູ່ບ້ານເກາະໂຄກພຸ້ນແຫຼະ, ແຕ່ວ່າດຽວນີ້ນັ້ນລົດໃຫຍ່ໄປບໍ່ໄດ້ແລ້ວ. ໄປສາມຄົນ ແລ້ວກະໄປຫາເຈົ້າຖິ່ນຢູ່ພຸ້ນແຫຼະ ເຈົ້າພາບ. ເຮົາຊິໄປພູຕົວນັ້ນແຫຼະ ແຕ່ວ່າບໍ່ໄດ້ແມ່ນເທົ່ານີ້ເດ້ ພູທີ່ກັງຫັນລົມ. ຂາດເບິດຂົວຕົວນີ້. ບ້ານລະເບົາໂຄກ. ໂອ້ ເຮືອນງາມອີ່ຫຼີ. ເຮັດແລ້ວ. ໂອ້ ທາງ ມື້ນີ້ຝົນຕົກແຕ່ເຊົ້າ ທາງເລີຍເປື້ອນ. ຜູ້ສາວ ຜູ້ສາວບໍ່ເດືອນ ຕາດີອີ່ຫຼີບໍ່ເດືອນ ເຫັນຜູ້ສາວ. ເປັນບ້ານທາງໜ້າ. ໂອ້ ມີແຕ່ແກ່ນຍາງວົງເຕັມຢູ່ເຮືອນຜູ້ໃດກໍໄດ້. ມີແຕ່ເຮືອນຫຼັງໃຫຍ່ໆ ຫຼັງງາມໆ ໃນບ້ານນີ້ ຖືວ່າບ້ານນີ້ເປັນບ້ານໜຶ່ງ ຖືວ່າພັດທະນາ. ນີ້ລົດໄຖແລ້ວມື້ນີ້. ແຕ່ກ່ອນນັ້ນທາງມັນບໍ່ໄດ້ເພເດ້ ຄືປີກາຍປີຄືນນີ້ ແຕ່ວ່າລົດເຂົາທ່ຽວໄປກັງຫັນລົມ ມີແຕ່ລົດບັນທຸກໜັກ. ພິລຶກອີ່ຫຼີທາງນີ້. ດິນໜຽວ. ວານນີ້ກໍຝົນຕົກ ເຊົ້ານີ້ຝົນຕົກຕື່ມ. ນີ້ ທາງນີ້ເຫັນແລ້ວກັງຫັນ. ພູຕົວນີ້ຍາວໄປເລີຍເດ້ ຍາວແຕ່ປະເທດຫວຽດນາມພຸ້ນແຫຼະ ຍາວໄປ ຍາວໄປ ຍາວໄປ. ໄປພຸ້ນເລີຍເດ້ ກັງຫັນ ຍ້າຍໄປເລີຍ ແຕ່ແຄມເຊ. ກັງຫັນກໍຄືແຕ່ ເມືອງນອງ ເມືອງພີນ ເມືອງເຊໂປນ ສາມຊາຍແດນເລີຍ. ທາງກໍຫຼາຍເສັ້ນຢູ່ ແຕ່ວ່າເຮົາຕ້ອງເຂົ້າໄປບ້ານປອງໂຄກກ່ອນ ເຂົ້າໄປຫາເຈົ້າຖິ່ນກ່ອນ. ທາງນີ້ໂຫດພີ່ນ້ອງເອີຍ ຝົນຕົກຫຼາຍມື້ແລ້ວໃດ໋ ໜ້າຈະເຂົ້າອາທິດແລ້ວຝົນຕົກ. ປາດ ແຮງໂຫດອັນນີ້ນະ. ໂອ້ຍ ທາງນີ້ ອໍ ລົດຈັກກໍຍັງໄປຍາກເລີຍພີ່ນ້ອງເອີຍ ລົດໄຖໄປຍາກ. ເປັນລົດແບັກໂຮນີ້ບໍ່ລອດ ຄັນບໍ່ມີໂຟວິນ. ປ້າ ບັງໄຮບໍ່ເດີນ ບັງໄຮສຸກ ບັງໄຮສຸກ. ນີ້ເດີລະ ນີ້ວິວ ກ່ອນ ໂອເຄ ວິວດີກວ່າ. ຕອນນັ້ນທາງເຂົ້າບ້ານເລີຍ ຕອນນີ້ເຂົ້າກັນ ແຕ່ເຂົ້າທາງທ້າຍບ້ານ. ທາງນະໂຫດ. ຕອນນີ້ຄືຮອດບ້ານ ບ້ານທີ່ເຮົາຈະໄປຫາເຂົາ. ບ້ານນີ້ເປັນບ້ານໃຫຍ່ 100 ກວ່າຫຼັງຄາເຮືອນ ບ້ານໃຫຍ່ສຸດແຖວຂົງເຂດນີ້. ບໍ່ ຢຽບໝູ່ເພິ່ນບໍ່ໄດ້ເລີຍ. ຕອນນີ້ໄດ້ໂຊເຟີໃໝ່ແລ້ວ ພໍ່ດາວ. ພໍດີມາຮອດແລ້ວຝົນຕົກພີ່ນ້ອງເອີຍ. ນີ້ແຫຼະມັນຍາກນະ ຕົກຕະຫຼອດ. ຝົນຕົກໄປຮອດປ່າໄຄແນ່ເດ້ ອັນນີ້ຕົກມາແຕ່ບ້ານເລີຍ ຕົກມາແຕ່ຕີນບ້ານເລີຍ. ເອົາ ລຸຍ ໂຊເຟີໃໝ່ພຸ້ນ ປ່ຽນໂຊເຟີແລ້ວມາຮອດບ້ານພໍ່. ຕົງນີ້ກໍຄືເກົ່າພີ່ນ້ອງເອີຍ ເລົ້າເຂົ້າ ຊາວບ້ານເຮົາສ່ວນຫຼາຍຈະຕັ້ງເລົ້າເຂົ້າໄວ້ແຄມບ້ານ ທັງສອງຂ້າງ. ບ້ານນີ້ເປັນບ້ານໜຶ່ງທີ່ວ່າເປັນບ້ານແບບດັ້ງເດີມ. ດຽວມື້ໜ້າມີໂອກາດແລ້ວ ບ່າວເຮງຊິຖ່າຍ ຣີວິວໃຫ້ເບິ່ງ. ຕອນນີ້ຝົນຕົກ ຟ້າວໄປຟ້າວກັບພີ່ນ້ອງ. ໄມ້ກະຈະໄດ້ສອງຕົ້ນນີ້ ໄມ້ທີ່ວ່າລາຄາສູງ. ລາຄາໄດ້ໄມ້. ແມ່ນ ລາຄາ. ອັນນີ້ຄືທາງໄປກັງຫັນລົມ ທາງອ້ອມບ້ານ ທາງເວັນບ້ານ ທາງບ່ອນງ່າຍບ່ອນຍາກຫັ້ນແຫຼະ ສະຫຼັບສັບປ່ຽນ. ມື້ນີ້ສີ່ຄົນພີ່ນ້ອງເອີຍ ເຂົ້າປ່ານຳກັນສີ່ຄົນ ຕິດຕາມວ່າຊິໄດ້ຫຍັງ ຊິໝານຫຼືບໍ່ໝານ. ຫາກິນກົບ ຫາກິນຂຽດ. ບໍ່ເອີ້ນວ່າທາງນີ້ກົບປາຂຽດຫຼາຍຢູ່ ເພິ່ນວ່າ ບໍ່ອຶດດອກ. ແຕ່ບໍ່ຮຽງກໍບໍ່ໄດ້ໄປຫຼາຍເດືອນແລ້ວນະ ໄປແຕ່ເດືອນ 3 ພຸ້ນແຫຼະ. ຈັກໂຫດບໍ່ໂຫດເບິ່ງເຮົາ ເຈົ້າຂອງລົດໄຖຄືເສຍດາຍລົດໄຖເລີຍ. ແມ່ນຄັ້ງແລກບໍ່ມາບຸກແບບນີ້ນະ? ແລກ ແລກ. ໂອ້ ພີ່ນ້ອງ ໂອ້ ດີທາງ ຢູ່ນີ້ນະ ຝົນຕົກໜັກ ທາງມັນເລີຍເປັນຮ່ອງເປັນແລວເລີຍ. ຈາກບ້ານເຮົາຫາບ້ານປໍນີ້ປະມານ 10 ກວ່າກິໂລ ໃຊ້ເວລາຂີ່ລົດໄຖກໍປະມານບໍ່ຮອດຊົ່ວໂມງນະ ແລ້ວກໍຈາກບ້ານປໍໄປພູພຸ້ນກໍປະມານ 7-8 ກິໂລ ໃຊ້ເວລາຢູ່ຊົ່ວໂມງກວ່າໆນີ້. ຄັນຝົນຕົກກໍໄປງ່າຍຢູ່ ແຕ່ຝົນຕົກກໍຊິຍາກໜ້ອຍໜຶ່ງ. ອັນນີ້ກໍຄືເຮົາໄປນອນຢູ່ດົງພູວຽງ ດົງພູວຽງ ຫຼືບ້ານເຮົາເຂົາເຈົ້າມັກເອີ້ນວ່າດົງຫຼາຍ ດົງຫຼາຍ ເປັນບ່ອນນີ້ແຫຼະ ເຂົາເຈົ້າເຮັດຈັງຫັນ. ໂອ້ ທາງນີ້ໂພດເລີຍ. ໂອ້ ແຕ່ພຸ້ນນັ້ນ ເກືອບຂາດຫຼາຍບ່ອນ ແຕ່ບໍ່ຂາດ. ຕອນນີ້ຝົນຕົກແຮງຂຶ້ນ ແຮງຂຶ້ນເດ້ພີ່ນ້ອງເອີຍ. ເບິ່ງກ່ອນ ເບິ່ງກ່ອນ. ໂອ້ ໃບພັດປິ່ນໄດ້ຕອນນັ້ນນະ. ລົມແຮງ ປິ່ນຄືກັນ ແຕ່ວ່າປິ່ນບໍ່ແຮງ. ເມື່ອກີ້ນີ້ຈອດລົດໄຖແລ້ວຕົກລົງໄຟໄໝ້ມັນ. ແຕ່ລະໃບນີ້ປິ່ນ ແລະໃບນີ້ກໍປິ່ນຄືກັນ. ອັນນີ້ກຳລັງຍົກ. ອັນນີ້ຄືຈະເປັນເຂດຕໍ່ເມືອງເຊໂປນເລີຍ. ວ້າ ເຂົາໃຫ້ສຸກເລີຍ. ປີນີ້ບໍ່ໄດ້ເມືອພີ່ນ້ອງ. ບໍ່ລີບ. ພຸ້ນ ທາງພຸ້ນແຫຼະ ບ່ອນເຮົາຊິໄປນອນ ໂຄ້ງໄປທາງພຸ້ນ ທາງກັງຫັນໄປພຸ້ນແຫຼະ. ຕົກພີ່ນ້ອງເອີຍ ເຄື່ອງຂອງປຽກເບິດນີ້ນະ. ເຮົາກະບາດປຸກຢູ່ຕອນນີ້ ມັນຖ້າຝົນເຊົາ ບໍ່ເຊົາຈັກເທື່ອ. ຕົກເບິດປີເລີຍ ຕົກຕັ້ງແຕ່ເດືອນ 4 ຈົນຮອດຕອນນີ້ເດືອນ 10 ແລ້ວ ວັນທີ 10 ປາຍ. ຮອດກັງຫັນແລ້ວ ຜູ້ ຍ້າຍມາແຕ່ເຂດລະເບົານ້ຳພຸ້ນແຫຼະ ຍ້າຍມາ ຍ້າຍມານີ້ສຸດເລີຍນະ. ວ້າວ ງາມເລີຍພີ່ນ້ອງນີ້ ເສຍດາຍຝົນຕົກຕອນນີ້ນັ້ນ. ນີ້ເປັນເງົາເລີຍນີ້ ຫາງໄມ້ ໄມ້ກະຈະ. ນເຂົ້າເດ້ ເຂົ້າກັບຫຍ້າອັນນີ້. ອໍ ຫຍ້າເບິ່ງນະ ຖ້ວມເຂົ້າໄມ້ວິກ ແຕ່ວ່າເຂົ້າກໍງາມ ເຂົ້ານີ້. ຕອນນີ້ຮອດທາງງາມແລ້ວພີ່ນ້ອງເອີຍ. ພຸ້ນ ທາງໜ້ານະ ທາງໄປຕົງ ລົດບໍ່ຮຽງເຄີຍມາທາງນີ້ເທື່ອໜຶ່ງ ມາແຕ່ລະບໍ່ນ້ຳ ມາແຕ່ພຸ້ນແຫຼະ ພຸ້ນ. ອັນທາງຫຼັງມີປ້ອມຕຳຫຼວດ ບໍ່ຮຽງໄປສົ່ງເຄື່ອງເຂົາເຈົ້າໄປຮອດພຸ້ນເລີຍ. ຈາກບ້ານບໍ່ຮຽງມາພີ້ນັ້ນ 30 ກວ່າກິໂລ ແຕ່ວ່າມື້ນີ້ເຮົາມາທາງລັດທາງບ້ານປອກໂຄກ ບໍ່ໄດ້ໄປທາງລອຍນ້ຳລະບໍ່ນ້ຳ. ອັນນີ້ເປັນທາງໄປຕົງຕາພີ້ແຫຼະ ຮອດພຸ້ນເລີຍ. ໃບພັດຍ້າຍໄປພຸ້ນ ແລ້ວກໍຍ້າຍໄປພຸ້ນເລີຍ. ທາງຄອນກຣີດ ບໍ່ແມ່ນທາງໄປຕົງ. ທາງເກົ່າພຸ້ນ ຢູ່ລຸ່ມທາງເກົ່າ ຢູ່ທາງເຂົາເຈົ້າເຮັດໃໝ່. ໂອ້ ລັກທາງພຸ້ນນະ ທາງພຸ້ນກໍເຄນກຳລັງຍົກ. ພາຍໃນປີນີ້ເຂົາເຈົ້າເຮັດໃຫ້ສຳເລັດໄດ້ ພາຍໃນເດືອນ 11 ນີ້ຕ້ອງສຳເລັດ ເຂົາເຈົ້າເວົ້າ. ອີກປະມານບໍ່ພໍເທົ່າໃດເສົາກໍແລ້ວແຫຼະ ປະມານ 10 ປາຍເສົານີ້ແຫຼະ. ປາດ ໃຫຍ່ອີ່ຫຼີພີ່ນ້ອງເອີຍ. ເອົາຫຼັກນີ້ຂາຍເນາະ ຈັກເທົ່າໃດຕື້ແລ້ວເສົາໜຶ່ງນີ້ ໃສ່ເບິດສາດບໍ່ເບິດ. ນີ້ ໃສ່ເສົາໜຶ່ງ. ອໍ ໂທ້ ໂກດວິນ. ຕອນນີ້ໄປຕໍ່ໄປເລື້ອຍໆ ພີ່ນ້ອງເອີຍ ຈົນ 12 ໂມງ 35 ແລ້ວ ໃຊ້ເວລາຂີ່ລົດໄຖ 2 ຊົ່ວໂມງກວ່າແລ້ວ ຍັງບໍ່ທັນຮອດຈຸດໝາຍປາຍທາງຂອງເຮົາຢູ່. ອັນນີ້ແລ້ວແຕ່ເຈົ້າພາບເພິ່ນພາໄປນະ. ໂອ້ ທາງນັ້ນນະ ອັນນັ້ນຄືປາກເຊທາງແຂວງສາລະວັນ ບ່ອນທີ່ເຮົາເຄີຍໄປຫາກິນປາກເຊເບື້ອງພຸ້ນແຫຼະ. ປາດ ສູງອີ່ຫຼີ. ຕອນນີ້ຝົນເຊົາຕົກ ເລີ່ມໜາວແລ້ວ ລົມແຮງ. ເພາະວ່າຈຸດເຮົາຢູ່ນີ້ຄືຈຸດສູງເລີຍນະ. ມັນເປັນບ່ອນສູງເລີຍ ມັນເປັນບ່ອນຈອມພູ ຄືທາງນີ້ນະ ຈະຕ່ຳລົງເລີຍທາງພຸ້ນນະ ແລ້ວກໍທາງນີ້ເຮືອນຕ່ຳລົງເລີຍທາງພຸ້ນນະ. ບ່ອນເຮົາຢູ່ເປັນບ່ອນຈອມພູເລີຍ. ທາງໜ້າຍັງບໍ່ແລ້ວ ທາງຫຼັງເກືອບແລ້ວແລ້ວ. ຕອນນີ້ທາງພັກໝູເຖົ້າເດີພີ່ນ້ອງເອີຍ. ເອົ້າ ນີ້ຄືຮອຍໝູປ່ານີ້ ຄືຮອຍໝູປ່າ. ມາຮອດນີ້ແຫຼະ ມັນໄປຕໍ່ຍາກທາງໜ້ານະ. ຄັນຊິພັກນີ້ກໍພັກໄດ້ຢູ່ນີ້ ແຖວນີ້ນີ້ ແຕ່ວ່າຫ້ວຍຈັກໄກຊ່ຳໃດນີ້ ເພາະເຮົາພັກຕ້ອງຫາຫ້ວຍ. ໝາກກະບຸກຫຼົ່ນມາເລີຍໄດ໋ນະ. ວ້າ ໜາວແລ້ວພີ່ນ້ອງ ຕົກໝົດມື້ ເຄື່ອງຂອງກໍປຽກເບິດ. ສັງເກດບໍ່ມີແນວກິນ. ຕອນນີ້ໄດ້ຍິນສຽງລົດເຂົາເຈົ້າແລ້ວ ຊິລອງຖາມເບິ່ງ ຄືເຮົາປຶກສາເລື່ອງຫ້ວຍ ຕອນນີ້ບໍ່ມີຫ້ວຍບ່ອນນອນນະ ຄັນມີຫ້ວຍກະສະບາຍແຫຼະ ບ່ອນເຮັດຢູ່ຄົວກິນນະ. ຮູ້ຈັກເຂົາເຈົ້ານະ ຈັກໃຜ. ຄັນ Tarik ເນາະ. Segera. ຂອບໃຈ ຂອບໃຈ. ຕອນນີ້ຄືບໍ່ໄດ້ໄປຕໍ່ແລ້ວເນາະ ເຮົາເນາະ. ບໍ່ມີນ້ຳແລ້ວ ຫານ້ຳຍາກ. ບໍ່ມີນ້ຳແລ້ວກໍໄປຕໍ່ ເພິ່ນວ່າມີແຕ່ໄມ້ລົ້ມທັບແບບນີ້ແຫຼະ ທາງພຸ້ນແຮງໄມ້ໝາກມ່ວງປ່າ. ມື້ອື່ນວ່າກັນໃໝ່. ມີແຕ່ຫານອນນີ້ ຄັນມື້ອື່ນບໍ່ເຫັນສັດກໍຈຶ່ງໄປໝ່ອງໃໝ່. ແຕ່ວ່າພໍ່ດາວໂຊເຟີລົດເພິ່ນວ່າເທື່ອນີ້ເພິ່ນເຂົ້າໄປເບິ່ງກີ້ນີ້ ເບິ່ງຫ້ວຍຕົວນີ້ ຫ້ວຍນ້ອຍໆນະ ຮອຍໝູປ່ານະເຕັມລະ ຕົວໃໝ່ຕົວເກົ່າ ແຕ່ວ່ານ້ຳຫ້ວຍບໍ່ມີ ມີແຕ່ຢູ່ພີ້ແຫຼະ ແຕ່ວ່າມັນໄກປະມານ 200-300 ແມັດເພິ່ນວ່າ. ຕອນນີ້ເລືອກບ່ອນນອນໄດ້ແລ້ວ ກໍຄືຊິນອນແຖວນີ້ແຫຼະ ມັນເປັນດົງ ເຂົ້າໄທເຂົ້າພີ້ເລີຍ ກໍຊິນອນແຖວນີ້ນີ້ ພໍມັດເປມັດຫຍັງໄດ້ແຖວນີ້ນີ້ ມັດໃສ່ໆກໍໄດ້ນີ້ ເອົາຜ້າບັດສອງຜືນປະມານ. ເຝົ້າຢູ່ນີ້ ເຝົ້າຢູ່ນີ້. ເອີຍ ເອີຍ ໂອເຄ. ເບິ່ງຢາວໃຫ້ອີຊິໄປມາກາກາ ໂອ້ ມາກະຕຣອງນີ້ ມີການເຮັດ ແຕ່ບໍ່ໄດ້ໄປໂຕ້ມ. ຍາມໃນໝ່ອງຖືກົດເລກນະ. ຜ້າບັດໃຫຍ່ຢູ່ ຜ້າບັດເອົາມາສອງຜືນ ກາງໄວ້ເບິດສອງຜືນເລີຍ ສະບາຍ ບັດລິ້ນລາຍມືກໍບໍ່ຢ້ານ. ອໍ 2 ໂມງແລ້ວ. ບີບໄປຖອຍປະເດືອນປະດາວ. ຜູ້ພັນກິນເປຍສະເມົາເລີຍ ງານເປຍສະເມົາ. ຕອນນີ້ດັງໄຟລຸກຮຽບຮ້ອຍແລ້ວ ປີ້ງຊີ້ນກ່ອນພີ່ນ້ອງເອີຍ ເອົາຊີ້ນມາແຕ່ບ້ານ ເອົາຊີ້ນໝູມາແຕ່ບ້ານ ເພາະບໍ່ທັນໄດ້ກິນເຂົ້າເຊົ້າ ຈົນ 2 ໂມງປາຍແລ້ວຕອນນີ້ນະ 2 ໂມງກັບ 14 ນາທີ ເບິ່ງນະ ຝົນຫາກະເຊົາຕົກ ຄັນເຊົາຕົກເລີຍ ລົມມັນສັ່ນອອກ ພວກໄມ້ ອະຫຍັງ ນຳຂ້າງນຳຕົ້ນໄມ້ ຄືຊິຄັກແລ້ວໄປລັດແລງ. ມາເດີພີ່ນ້ອງ ກິນເຂົ້າເຊົ້າ ເຂົ້າເຊົ້າສຳລັບບ່າວຮຽງເດ້ ສ່ວນຄົນອື່ນແມ່ນເຂົ້າແລງແລ້ວ ເພາະວ່າ 3 ໂມງແລ້ວ. ລົດຈັກນະ ຜູ້ສາວເດ້ ຜູ້ສາວ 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 ກິນເຂົ້າ ກິນເຂົ້ານຳອ້າຍ ມາ ກ່ອນຜົວຫານ. ໂອ້ຍ ບ່າວຮຽງເອົາຊີ້ນໝູມາແຕ່ບ້ານ ທັງຊີ້ນທັງໜັງ ກິນເຂົ້າເຊົ້າຮຽບຮ້ອຍ ກະໄປຫາລັດແລງ. ທີ່ຈິງກະບໍ່ແມ່ນເຂົ້າເຊົ້າດອກ ມັນເປັນເຂົ້າແລງແລ້ວຕອນນີ້ ເພາະວ່າ 4 ໂມງແລ້ວ 4 ໂມງຍັງ 4 ໂມງຍັງບ້ານເຮົາກໍຄືແບບວ່າມັນບໍ່ທັນຮອດ 4 ໂມງນະ ເຂົາເຈົ້າເອີ້ນວ່າ 4 ໂມງຍັງ ກໍຄືຖ້າຖືກແທ້ນະກໍ 3 ໂມງກັບ 46 ນາທີ. ໄປທາງນີ້ ຫາຍິງນົກຍິງກະຮອກ ທາກກະຫຼາຍເລີຍພີ່ນ້ອງ ທາກຈັບສອງເທື່ອແລ້ວ. ສັງເກດເບິ່ງມະກອນີ້ ແຕ່ບໍ່ມີແນວກິນ ບໍ່ມີແນວກິນ ບໍ່ມີແນວຫຍ້ຳ. ເກືອບໄດ້ຍິງຜ່ານພີ່ນ້ອງເອີຍ ບໍ່ຍັງຢູ່ນີ້ໂລດ ປະມານ 10 ແມັດ ຟານຢູ່ນີ້ ແລ່ນໄປພຸ້ນແລ້ວ ບໍ່ໄດ້ເຫັນ ມັນຢູ່ບ່ອນ ບ່ອນຫຍ້າ ໄປພຸ້ນແລ້ວ ໄປລັດທາງພຸ້ນກ່ອນ. ເຂົາຍິງຜ່ານໄປຮອດນີ້. ມັນກຳລັງກິນໝາກກະບົກ ນີ້ ຢູ່ນັ້ນນີ້. ມາແລ້ວ ໄດ້ຕົວໜຶ່ງ ຕົວໜຶ່ງ ກົກກະບົກ. ມືດຮຽບຮ້ອຍແລ້ວນະ. ໄປເລາະບໍ່ທັນຮອດໃສ. ມາຮອດແລ້ວພີ່ນ້ອງເອີຍ ລົມແຮງ. ມາຮອດແລ້ວກໍເຮົາຫາຄົວກະຮອກກ່ອນ ຄົວກະຮອກແລ້ວຈຶ່ງໄປຫາການໃນບັດນີ້ນະ. ການກໍຊິບໍ່ໄດ້ໄປໄກດອກ ໄປຕາມທາງ. ຄັນອາຫານເຮົາກໍພໍໄດ້. ໄປໄດ້ໝານບໍ່ເດືອນ? ບໍ່ໄດ້ໝານ ໝານແຕ່ລົມ. ລົມແຮງບໍ່ທັນຈະໄປ? ລົມແຮງກັບທາງ ເຫັນແຕ່ຮອຍເກົ່າ ຮອຍຜ່ານ ຮອຍໝູ. ເອີ ຮອຍເກົ່າເຫັນຄືກັນ ຮອຍໃໝ່ກໍເຫັນ ບໍ່ໄດ້ເຫັນຮອດໂຕມັນ ເກືອບໄດ້. ຄັນຍິງກໍ ໂອ້ ຈໍ່ໆເລີຍນະ ເກືອບມັນຕຳຂ້ອຍຜ່ານນີ້ ຂ້ອຍຕົກໃຈຜ່ານ ມັນຜ່ານຕົກໃຈຂ້ອຍ ຕະຫຼອດເລີຍແບບນີ້ນະ. ພໍ່ດາວເດ້ ໄດ້ບໍ່? ບໍ່ ບໍ່ໄດ້ ບໍ່ໄດ້ຫຍັງເລີຍ ບໍ່ໄດ້ຫຍັງ ຄື 2 ບາດ. ຍິງກະຮອກກໍບໍ່ໄດ້ຖືກ ນົກເດ້ ຍິງນົກບໍ່ ບໍ່ໄດ້ຖືກ. ເອີ ຍິງນົກ ຕອນນີ້ກຳລັງ ໄປຍິງບໍ່ລະວັງເນາະ. ເຈົ້າຂອງຕົກໃຈຜ່ານນະ. ປົກກະຕິຜ່ານແລ້ວຕົກໃຈ. ຄົວຮຽບຮ້ອຍແລ້ວນະ ໃສ່ຮຽບຮ້ອຍແລ້ວ ປີ້ງ ເອືອບເກືອ ເອືອບແປ້ງນົວ. ໃຜບໍ່ມາເຮັດກິນ ເອົາກຸຍ. ໂອ້ ສຽງລົມນະພີ່ນ້ອງເອີຍ ທາງນີ້ນະ. ນີ້ແຫຼະສາເຫດທີ່ບໍ່ຢາກລົງເຊປານໃດ. ລົມນີ້ກະຄືສຽງນະພີ່ນ້ອງເອີຍ ເທິງເຮືອໃຫຍ່ກະຢ້ານ. ຄັນວ່າໄປໝ່ອງເຮົາໄດ້ໝູ່ລ່າສຸດນີ້ໄຄແດ່ ເພາະວ່າຂ້າມເຊໜ້ອຍໜຶ່ງ ແຕ່ກະຍັງຢ້ານຄືເກົ່າ. ຫາກໄຄກວ່າລົງໃຕ້ໜ້ອຍໜຶ່ງ. ປີ້ງເປັນຕາແຊບ. ຮຽບຮ້ອຍແລ້ວ ຈົນໄໝ້ພຸ້ນ. ປາດ ພີ່ນ້ອງເອີຍ ກອບໆເລີຍໜັງນີ້. ກະຮອກກະຫາຍາກເດ້ ບ່ອນຖິ່ນເຮົາບໍ່ເຄີຍມາ. ທາງນີ້ຄືຄັ້ງແລກເລີຍແຫຼະທີ່ໄດ້ມາ ເພາະວ່າຕອນນັ້ນມາບໍ່ຮອດແຖວນີ້. ມື້ນີ້ນະ ຄິດເບິ່ງ ໃຊ້ເວລາເດີນທາງມາຮອດພີ້ນັ້ນ ອໍ ກວ່າຊິຮອດ ຈົນເກືອບຄ່ຳ. ໄປລັດແລງກະໄປໜ້ອຍໜຶ່ງ ພໍດີຄ່ຳເລີຍ. ຈັກໜ້ອຍກໍໄປການກັບພໍ່ດາວ ປັ່ນເຂົ້າກິນເຂົ້າແລ້ວ ແລ້ວກໍໄປການຕໍ່ ບໍ່ເດືອນໄປກັບອາປານ. ຕ້ອງຈັ່ງຊີ້ ຄົນບໍ່ໝານ. ໃຄດອກ ບໍ່ໝານລະດຸ. ບໍ່ຫວ່ານຂີ້ຄ້ານນີ້ຢ້ານບໍ່ໄດ້ກິນ. ຊິເຮັດຄລິບນອນປ່າຄົນດຽວແຫຼະ. ໂອ້ຍ ນອນປ່າຄົນດຽວ ຈັກຮອດຈັກບໍ່ ສອງມື້ບໍ່ມີແນວກິນ. ພໍດັງຄຽງພີ່ນ້ອງ. ມາເດີພີ່ນ້ອງ. ໂອ້ ພີ່ນ້ອງ ມາເດີ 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 ກິນເຂົ້ານຳກັນ ກິນປີ້ງກະຮອກ. ໄປທາງໃດພໍ່ດາວ? ເຈົ້ານີ້ໄປທາງໃດ? ໄປການ ໄປການທາງໃດ? ທາງກຳ ບໍ່ເດີນເລີຍ ຊິຂຶ້ນທາງນີ້. ແບ່ງກັນໄປຄົນລະສອງຄົນ ຄັ້ງລະສອງຄົນ. ບໍ່ຢາກໄປນຳເຈົ້າຖິ່ນ ພາລົງປ່າ. ຄັນເພິ່ນໄປເບິດຄືນນີ້ກໍກັບປະເລີຍ. ເຮັດແນວໃດພັດລືມຫົດເຂົ້າ ລືມໝໍ້ໜຶ້ງ. ເພິ່ນມັກລືມ. ປົກກະຕິບວກລືມ. ລືມສຳຄັນເລີຍ ລືມຫົດເຂົ້າກັບໝໍ້ໜຶ້ງ ຈົບເລີຍ. ໃຄດອກບໍ່ລືມເຂົ້າ. ຫາການເຫັນ ເຫັນອົມ. ຕອນນີ້ຊິອອກໄປການ ໄປທາງກັບພຸ້ນແຫຼະ ໄປຕາມທາງ ເພາະວ່າເຮົາກໍບໍ່ລຶ້ງປ່າແດ່ນະ ແຕ່ວ່າເຮົາກໍໄປກັບພໍ່ດາວ ໄປສອງຄົນພຸ້ນ ກຳລັງກະກຽມທາງນັ້ນ ບໍ່ເດືອນເພິ່ນກຳລັງອອກໄປ. ເອົາ ພີ່ນ້ອງເອີຍ ໄປລຸ້ນວ່າຊິໝານຫຼືບໍ່ໝານ ແຕ່ວ່າລົມແຮງຕອນນີ້ນະ. ເມື່ອກີ້ນີ້ໄຄແດ່ຕອນກິນເຂົ້າ. ຕອນນີ້ຫາກະຈັກໂມງເລີຍ? ໂອ້ ໂມງກໍໄປເລີຍ ເຄື່ອນ. ໂອ້ ສຽງລົມ. ຕອນນີ້ມາຮອດບ່ອນແລ້ວພີ່ນ້ອງເອີຍ ເພາະວ່າໄປການ ໄປຮອດເສັ້ນທາງກັງຫັນລົມຫັ້ນ ບໍ່ເຫັນ ແລ້ວກໍກັບມາ ລົມແຮງ ສັດມັນເລີຍບໍ່ອອກຫັ້ນນະພີ່ນ້ອງເອີຍ. ທາງນັ້ນມາຮອດຄືກັນ. ໄດ້ບໍ່? ບໍ່. ຍິງຫຍັງ? ນົກ. ເພິ່ນຍິງນົກ. ໂອ້ ລົມແຮງອີ່ຫຼີ. ມາຄືຫຼາຍ ຈະໄດ້ຢ່າປານມາໄດ້. ຄັນແບບນີ້ມີແຕ່ຖ້າຍິງຕອນເຊົ້າພຸ້ນແຫຼະ ເພາະວ່າກາງຄືນນີ້ລົມແຮງ ຕອນເຊົ້າຍັງວ່າມີນົກມີຫຍັງ. ຮອດໄປໝໍເຈົ້າ. ໝານບໍ່ ບໍ່ເດືອນ? ບໍ່ໄດ້. ຍິງຫຍັງສອງບາດນະ? ຄົນອື່ນເຮົາຍິງນົກ. ຍິງຈັກລູກ? ຟັນຄຳລອຍ ລູກດຽວນະ ບໍ່ໄດ້ເຫັນຫຍັງເລີຍ. ບໍ່ໄດ້ພີ່ນ້ອງເອີຍ ບໍ່ໝານມື້ນີ້ ຖືວ່າໄດ້ແຕ່ກະຮອກໂຕດຽວຫັ້ນແຫຼະ. ເອົາ ພີ່ນ້ອງ ຂໍພັກຜ່ອນນອນກ່ອນ ບໍ່ຮຽງເມື່ອຍ ເມື່ອຍແຮງອີ່ຫຼີ ເພາະວ່າແບບເຂົ້າປ່າຕໍ່ເນື່ອງເລີຍນະ ພັກຜ່ອນໜ້ອຍໜຶ່ງແລ້ວກໍເຂົ້າມາ ກໍຍາກໃນຊ່ວງນີ້ນະ ຄລິບມັນຕິດເລື່ອງ. ເອົາໄປກ່ອນພີ່ນ້ອງ.